ທັກທາຍສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ມາພົບພໍ້ກັບຊ່າງໜຸ່ມຄືເກົ່າມື້ນີ້. ມື້ນີ້ເປັນມື້ດີເນາະທຸກຄົນເນາະ ເພາະວ່າຊ່າງໜຸ່ມຢຸດການຢຸດງານໃນມື້ນີ້ ເພາະວ່າໜ້າວຽກໜ້າງານຂ້ອຍກະເດີນໄປກ່ອນໝູ່ຫຼາຍແຫຼະເນາະ ກະໄດ້ຢຸດສາກ່ອນເນາະ ບໍ່ໄດ້ໄປເຮັດວຽກງານເນາະມື້ນີ້. ກະຊິໄດ້ພາກັນຍ່າງໄປເລາະໄປຫຼິ້ນເລັກໆນ້ອຍໆທຸກຄົນ. ກະຝາກເຖິງຄົນລາວທີ່ມາເຮັດວຽກເຮັດງານຢູ່ກຸງເທບກຸງໄທ ຢູ່ເມືອງໄທເນາະ ກະຟ້າວຫາຟ້າວເກັບເດີ ເງິນຄຳດຳແກ້ວ ກະຊ່ອຍກັນເກັບຊ່ອຍກັນກຳເນາະ. ອັນນີ້ກະຊິສິ້ນປີແລ້ວທຸກຄົນເອີຍ ນ້ຳບໍ່ຖ້າປາ ເວລາບໍ່ຖ້າຄົນເດ້ເພິ່ນວ່າເນາະ. ປີເກົ່າຊິເລີກກາຍໄປ ປີໃໝ່ຊິກ້າວເຂົ້າມາແຫຼະ ເງິນຄຳດຳແກ້ວກະຊ່ອຍກັນເກັບຊ່ອຍກັນຫາເດ້ເນາະ. ຄືກັບເຊັ່ນກັບຕົວຊ່າງໜຸ່ມເອງນີ້ແຫຼະ ກັບຜູ້ໜຶ່ງເນາະ ທີ່ວ່າມາເຮັດວຽກເຮັດງານຢູ່ກຸງເທບກຸງໄທ ກະຫຼາຍຜ່າຫຼາຍປີແລ້ວ ກະຊ່ອຍກັນເກັບຊ່ອຍກັນຫາເນາະ. ແຕ່ວ່າບັນຫາໃຫຍ່ຄືວ່າຄ່າໃຊ້ຈ່າຍແຕ່ລະມື້ແຕ່ລະວັນນີ້ ໂອ້ຍ ໜັກຫຼາຍທຸກຄົນ. ທຸກຄົນນີ້ໃຊ້ເດືອນໜຶ່ງຊິບໍ່ທໍ່ຊ່າງໜຸ່ມດອກ ຊ່າງໜຸ່ມບອກໄດ້ເລີຍເນາະ ຫຼັກໝື່ນເນາະ ຊ່າງໜຸ່ມນີ້ ເດືອນໜຶ່ງເນາະ ສອງຄົນກັບເມຍ ໃຊ້ນັ້ນໃຊ້ນີ້ ໂອ້ຍ ໃຊ້ຈ່າຍ ຊື້ໝົດທຸກສິ່ງທຸກຢ່າງເນາະ ບໍ່ລວມເຖິງຄ່າທີ່ເຮົາສົ່ງກັບບອກກັບບ້ານ ບໍ່ໄດ້ລວມເນາະ. ເພື່ອນໆທຸກຄົນກະມີວິທີຢູ່ບໍ່ເນາະ ແບບວ່າໃຫ້ຫຼຸດຜ່ອນ ແບບວ່າຄ່າໃຊ້ຈອກໃຊ້ຈ່າຍນີ້ ບອກແດ່ເດີ ຄອມເມັນບອກຊ່າງໜຸ່ມແດ່ ຊ່າງໜຸ່ມຊິໄດ້ມາປັບມາຈູນໃສ່ກັບຊີວິດຂອງຊ່າງໜຸ່ມເອງເນາະ. ສ່ວນຕົວຂ້ອຍເອງນີ້ຈັກຊິເຮັດແນວໃດທຸກຄົນເອີຍ ໝົດວິທີເຮັດແຫຼະ.